ງງານປຸງແຕ່ງຊາທຳມະຊາດ, ໂຮງງານປຸງແຕ່ງຊາພູດອຍ, ໂຮງງານປຸງແຕ່ງຊາເອັມທີ, ໂຮງງານປຸງແຕ່ງຊາທະເລໝອກ ແລະ ເມືອງໃໝ່ ແມ່ນຜະລິດຕະພັນເຫຼົ້າໜຶ່ງຫົວໜ່ວຍ. ຄະນະກຳມະການຄັດເລືອກສິນຄ້າໜຶ່ງເມືອງໜຶ່ງຜະລິດຕະພັນແຂວງຜົ້ງສາລີ ປະເມີນຫ້າສິນຄ້າ. ກອງປະຊຸມຄະນະກຳມະການຄັດເລືອກສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໂອດອບ ປະເມີນຫ້າກາໝາຍສິນຄ້າທ່າແຮງ ເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 15 ກໍລະກົດ 2026 ນີ້ ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງຜົ້ງສາລີ ໂດຍການເປັນປະທານຂອງທ່ານ ຍິນໄຊ ດວງພະຈັນ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ, ເຂົ້າຮ່ວມມີບັນດາທ່ານຄະນະພະແນກການ, ສະພາອຸດສາຫະກຳ ແລະ ການຄ້າແຂວງ, ຄະນະກຳມະການຄັດເລືອກສິນຄ້າໜຶ່ງເມືອງໜຶ່ງຜະລິດຕະພັນເຂົ້າຮ່ວມ. ໃນກອງປະຊຸມໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະກຳມະການຄັດເລືອກສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ຜ່ານບົດລາຍງານການຊຸກຍູ້ສົ່ງເສີມສິນຄ້າໜຶ່ງເມືອງໜຶ່ງຜະລິດຕະພັນຂອງຫ້າກາໝາຍຄື ເມືອງຜົ້ງສາລີ ມີຜະລິດຕະພັນຊາຈຳນວນສີ່ຫົວໜ່ວຍ, ໂຮງງານປຸງແຕ່ງຊາທຳມະຊາດ, ໂຮງງານປຸງແຕ່ງຊາພູດອຍ, ໂຮງງານປຸງແຕ່ງຊາເອັມທີ, ໂຮງງານປຸງແຕ່ງຊາທະເລໝອກ ແລະ ເມືອງໃໝ່ ມີຜະລິດຕະພັນເຫຼົ້າໜຶ່ງຫົວໜ່ວຍ, ເຫຼົ້າເຖົ້າວົງກາດອກອັນຊັນ. ພ້ອມນັ້ນ, ຜູ້ເຂົ້າຮ່ວມຍັງໄດ້ຮັບຟັງການຜ່ານປະຫວັດຄວາມເປັນມາ ແລະ ຂັ້ນຕອນການຜະລິດຂອງຫ້າກາໝາຍສິນຄ້າດັ່ງກ່າວ. ຈາກນັ້ນ, ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ໂດຍການສ້າງສັນໃສ່ການປະເມີນຫ້າກາໝາຍສິນຄ້າ ເປັນຕົ້ນແມ່ນ ຄວາມຍືນຍົງຂອງສິນຄ້າ, ວັດຖຸດິບ, ການປຸງແຕ່ງ, ການຫຸ້ມຫໍ່, ຕະຫຼາດຈຳໜ່າຍສິນຄ້າ ແລະ ພ້ອມກັນຮັບຮອງເອົາຜົນຂອງການປະເມີນ.